ເຂົ້າ ໃຊ່ ຕົວນີ້ກໍໄດ້ ໄດ້ຢູ່ຕິ ໄດ້ຢູ່ເນາະ. ເຮົາຕ້ອງມີອັນນັ້ນໃສ່ເນາະ ຫູກະຕ່າຍເນາະ. ອີຫຍັງຫູກະຕ່າຍ? ເອົ້າ ຫູກະຕ່າຍເຮົາລັອກຫັ້ນເດ້ ເຮົາເອົາກຸນແຈລັອກຫັ້ນເດ້. ໂອ້ໂຫ ເອົາກຸນແຈອັນລຶບໃສ່ເລີຍ ເຮົາກັບ ບາດເຮົາອອກຈາກເຮືອນເດ້ ຫາກບໍ່ມີຄົນຢູ່ຫັ້ນເດ້. ອໍ ຄິດວ່າ ມາ ເປີດພາບມາບາດນີ້ພີ່ນ້ອງເນາະ ຢູ່ທີ່ເຮືອນນ້ອງປັອບປີ້ເພິ່ນຄືເກົ່າຄືເດີມເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມາພົບມາເຈີກັນເນາະ ກັບເຮົາຢູ່ທີ່ເຮືອນນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ. ທາງພໍ່ຊ່າງເພິ່ນເຮັດອັນນ່າ ຫ້າງ ເຮັດໝ່ອງອັນນັ້ນໃຫ້ນ້ອງປັອບເພິ່ນບໍ່ນີ້ເນາະ ໄວ້ແນວແຕ່ງໜ້ານ້ອງປັອບບໍ່ ຫຼືວ່າຈັ່ງໃດ ຈັ່ງໃດພີ່ນ້ອງເອີຍເນາະ. ນີ້ ໂອ້ ຄັກແລ້ວແບບນີ້ເນາະ. ທາງນ້ອງປັອບເພິ່ນກໍໄປບ້ານດົງບໍ່ພີ່ນ້ອງເອີຍເນາະ. ບໍ່ຢູ່ພີ່ນ້ອງເອີຍ. ໂອ້ຍ ເນາະ ປະຕູກໍຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເພິ່ນໃສ່ໃຫ້ຮຽບຮ້ອຍເນາະ. ເພິ່ນຍັງຂັດອັນນີ້ ເພິ່ນຍັງຊິຂັດອັນນີ້ໃຫ້ມັນອັນນັ້ນພີ່ນ້ອງເອີຍເນາະ. ແລ້ວຈຶ່ງທາສີ ເພາະວ່າອັນນີ້ມັນຢາກມີຂີ້ ເວລາເພິ່ນເຮັດມາແຕ່ຮ້ານມັນເດ້ ຊິເປັນແບບນີ້ເນາະ. ນີ້ ນີ້ເດ້ ເຕັມມືເລີຍ ຂີ້ຝຸ່ນເນາະ. ຟາກນີ້ເປັນຈັ່ງໃດ ຄືກັນເບິດຫັ້ນແຫຼະພີ່ນ້ອງເອີຍເນາະ. ຫ້ອງນ້ອງປັອບ ໃສ່ມຸມກາງພໍດີພີ່ນ້ອງເອີຍເນາະ ເພາະມັນເປັນກ້ອນໃຫຍ່ພໍດີເດ້. ແໜ້ນໜາ ສ່ຳນີ້ກໍຖືວ່າໂອເຄແລ້ວ ບໍ່ອັນນັ້ນແຫຼະເນາະ. ດຽວອອກມາຂ້າງນອກບາດນີ້. ລັອກຫ້ອງນ້ອງປັອບເພິ່ນພີ່ນ້ອງເອີຍເນາະ. ມາແລ້ວບໍ່? ມາແລ້ວພີ່ນ້ອງເອີຍເນາະ ນ້ອງປັອບປີ້ເພິ່ນມາແລ້ວ. ໄດ້ຫຍັງເດ້ມາເນາະ. ໂອ້ ພີ່ນ້ອງເອີຍ ປັອບປີ້ມາແລ້ວບໍ່? ກຳລັງເວົ້າວ່ານ້ອງປັອບເພິ່ນໄປຊື້ເຄື່ອງຂອງໃຊ້ບໍ່ວະ ຢູ່ບ້ານດົງວະ ພີ່ນ້ອງເອີຍເນາະ. ເພິ່ນກໍມາແຫຼະເນາະ. ໂອ້ ງ່າຍພີ່ນ້ອງເອີຍເນາະ. ປິດຕຶກ. ໂດຍ ສະບາຍດີ. ໂດຍ ທາງພໍ່ຊ່າງເພິ່ນບອກວ່າ ຮະ ຢາກໄດ້ຂອງນຳ. ອໍ ແລ້ວຂ້ອຍ ເຈົ້າກໍເລີຍໄປຊື້ໃຫ້. ໂດຍວ່າຊິແຊັດທາງລຸງໝວດ ແຕ່ຢ້ານຝົນຕົກ ຂ້ອຍເຫັນແລ້ວຂ້ອຍກໍເລີຍບໍ່ແຊັດໄປ ເພາະວ່າຢ້ານທາງຈຸອ້າຍເຂົ້າໄປບໍ່ໄດ້. ລອງເບິ່ງດູ ປັອບນີ້ ນີ້ ເຂົ້າ ໃຊ່ ຕົວນີ້ກໍໄດ້ ໄດ້ຢູ່ຕິ ໄດ້ຢູ່ເນາະ. ເຮົາຕ້ອງມີອັນນັ້ນໃສ່ເນາະ ຫູກະຕ່າຍເນາະ. ອີຫຍັງຫູກະຕ່າຍ? ເອົ້າ ຫູກະຕ່າຍເຮົາລັອກຫັ້ນເດ້. ເຮົາເອົາກຸນແຈລັອກຫັ້ນເດ້. ໂອ້ໂຫ ເອົາກຸນແຈອັນລຶບໃສ່ເລີຍ ເຮົາກັບ ບາດເຮົາອອກຈາກເຮືອນເດ້ ຫາກບໍ່ມີຄົນຢູ່ຫັ້ນເດ້. ອໍ ຄິດວ່າເຮົາມັດເອົາ. ບໍ່ ໃສ່ຫູກະຕ່າຍ ໃສ່ຫູກະຕ່າຍແບບວ່າ ຊື້ລູກກຸນແຈມາ ເຈົ້າເຄີຍຂາຍຢູ່ໃນຮ້ານທີ່ເຈົ້າເຮັດ ເຈົ້າກໍໜ້າຈະຮູ້ຈັກຢູ່ແລ້ວຫວາ. ຫູກະຕ່າຍນີ້ ນີ້ ໃສ່ຫູ ມັນຊິມີຫູສອງອັນຢູ່ນີ້. ບາດເຮົາອອກຂ້າງນອກ ບາດເຮົາກໍໃສ່ກຸນແຈ ລູກໜ່ວຍມັນ. ບໍ່ແມ່ນໂຕແບບຫັ້ນບໍ່? ບໍ່ ບໍ່ໄດ້ແມ່ນແບບນັ້ນ. ມັນຊິມີດອກຢູ່ໃນຮ້ານເພິ່ນ. ອໍ ໂດຍ. ຫາກະມາແຕ່ຮ້ານຫັ້ນແຫຼ້ວ. ຮະ? ຫາກະມາແຕ່ຮ້ານຫັ້ນ ໄປຊື້ຂອງນຳ. ໄປຊື້ຮ້ານໝ່ອງເຈົ້າເຮັດຫັ້ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ອັນນີ້ເຈົ້າໃຫ້ພໍ່ຊ່າງເຮັດໃຫ້ເຈົ້າບໍ່ ປອບ? ຮະ? ເຈົ້າໃຫ້ພໍ່ຊ່າງເຮັດໃຫ້ບໍ່ນີ້ນະ? ໂຕໃດ? ເດ້. ອໍເນາະ. ຮະ? ແມ່ນ ແຕ່ຂ້ອຍລືມບອກເຮັດຝັ່ງຫັ້ນ. ໃຊ່ ເອົາ ກະດີຄືກັນ ເອົາໄວ້ຢູ່ມຸມນີ້ກະດີຄືກັນ ເພາະວ່າມັນ ອັນນັ້ນບໍ່ຕ້ອງເອົາໄວ້ເທິງຫົວກະໄດ້ ເອົາໄວ້ຢູ່ທາງຫຼັງ. ອາດຊິວາງຫຍັງນີ້ນະ? ກະວາງເຄື່ອງຂອງເຮົາ. ວາງເຄື່ອງຂອງ ແບບວ່າເປັນພວກ ອັນນ່າ ແນວແຕ່ງນຸ່ງແຕ່ງໜ້າບໍ? ໂດຍ. ເປັນພວກແວ່ນພວກຫຍັງຕິ? ແມ່ນ. ໂອ້ ກະໄດ້ ກະຄັກແຫຼະເນາະ. ໂດຍ. ແລ້ວກະໃຫ້ເພິ່ນເຮັດຕັ່ງໃຫ້ອີກອັນໜຶ່ງ ພໍດີແຮງຄັກເນາະ. ເຮັດຕັ່ງນັ່ງ ແລ້ວເຈົ້າກະແຕ່ງໜ້າຢູ່ນີ້ເລີຍ. ເປັນພວກເອົາແວ່ນ ຫຼືວ່າກະຈົກນະ ມາວາງໄວ້ນີ້. ໂດຍ. ເນາະ ເຮັດກະຈົກ ກະຈົກອັນໃນຮ້ານທີ່ເຂົາເຈົ້າຂາຍຫັ້ນເນາະ ກະຈົກພໍດີໄດ້ສ່ອງເບິ່ງຫັ້ນເນາະ. ບໍ່ມີ. ມີເບິດ. ແມ່ນບໍ່? ກະຈົກຕັ້ງສ່ຳໃດສ່ຳໜຶ່ງຫັ້ນນະ ກະຈົກບໍ່ໄດ້ໃຫຍ່ດອກ ພໍດີ. ກະກະຈົກເຮົາຊື້ຢູ່ຮ້ານຫວຽດກະໄດ້ ໂຕໝຸ່ນໆ. ກະນັ້ນແຫຼະ ກະຈົກອັນພໍດີເຮົາແຕ່ງໜ້າຫັ້ນແຫຼະ ເຮົາບໍ່ໄດ້ວ່າຊິເອົາມາຕິດໃສ່ນີ້ດອກ. ໂດຍ. ມີຫຼາຍ. ໃຫ້ເພິ່ນເຮັດໃຫ້ເນາະ. ໂດຍ. ເພິ່ນກະໃຈດີເນາະ ເພິ່ນເຮັດໃຫ້ ພີ່ນ້ອງເອີຍເນາະ. ຖ້າເປັນໄປໄດ້ນີ້ ມີເກົ້າອີ້ອັນໜຶ່ງນີ້ແຮງຄັກແຫຼະ ນັ່ງຈຶກໆໆເລີຍ ພີ່ນ້ອງເອີຍເນາະ. ໂດຍ. ເພິ່ນຍັງຊິເກັບສີໃໝ່ອີກເດ້ ພີ່ນ້ອງເອີຍເນາະ. ໂດຍ. ແຕ່ລະເພິ່ນ ນີ້ໝ່ອງເພິ່ນຂັດເອົາ ອໍ ນີ້ຂັດເອົາ ຄືແບບມັນປິດປະຕູຍາກບໍ່? ໂອ້ໂຫ ວ່າແນວໃດເນາະ ມັນເພິ່ນຂັດເອົາເດ້ ພີ່ນ້ອງເອີຍ ນີ້ ຂາວ. ອໍ ໂຕນີ້ເຂົາ ຮະ? ອ້າວ ເອົ້າ ຂ້ອຍຄິດວ່າເຈົ້າເຫັນແຫຼະ. ຍັງ. ຍັງບໍ່? ເອົ້າ ດຽວມັນຕິດຢູ່ນອກພຸ້ນ ໜ້າຕ້ອງເອົາອັນນັ້ນອອກ. ໃຊ້ປິດບັດ. ເນາະ. ສະບາຍ. ຂ້ອຍຍັງບໍ່ເຫັນ. ເຈົ້າຍັງບໍ່ເຫັນ? ໂດຍ ຂ້ອຍລືມເບິ່ງ ບໍ່ຈັກ. ສ່ວນໂຕຄັກປານຫຍັງບັດນີ້ເນາະ. ໂດຍ. ໃຜຢາກປຸກກໍປຸກຍາກ ໃຜຢາກເຂົ້າຫ້ອງເຈົ້າກໍເຂົ້າຍາກແຫຼະ. ເຄາະຕຸ້ມໆໆຢູ່ກໍບໍ່ຕື່ນນີ້ ເປີດບໍ່ໄດ້ແຫຼະ ຂອງຫ້ອງບໍ່ເປີດນີ້ ພີ່ນ້ອງເອີຍເນາະ. ດີບໍ່ດີ ດຽວເຂົາເຈົ້າຊິລັອກຕົວນີ້ ເຮົາກໍ ພຸ້ນແຫຼະ ໂດດໜ້າຕ່າງພຸ້ນແຫຼະ. ເຂົາເຈົ້າບອກວ່າ ເຂົາເຈົ້າລັອກຄືນຕິ. ນອນກິນບ້ານກິນເມືອງນີ້ ບໍ່ຍອມຕື່ນ ຄັນເວລາເຂົາເຈົ້າປຸກຫັ້ນ ບໍ່ຕ້ອງລຸກມາກິນເຂົ້າເດີ ເຂົາເຈົ້າລັອກເລີຍ. ບໍ່ຕ້ອງໄປໃສຕິ ເປັນງານເຂົາເຈົ້າ ຊິໄດ້ເປີດແມ່ນພີ້ແຫຼະ ໜ້າຕ່າງກະໂດດເຮືອນບໍ່ໄດ້ດອກ ສູງບໍ່ສູງ. ແມ່ນ. ຜູ້ນີ້ແຫຼະແຂງຫັກ ຜູ້ ບໍ່ໄດ້ ສູງແຮງ ບໍ່ໄດ້ຕ່ຳໃດ. ໂດຍ. 3 ແມັດພຸ້ນ. ແມ່ນ. ທຳມະດາແລ້ວເຈົ້າ ທາງນີ້ກໍລົງບໍ່ໄດ້ແລ້ວ ທາງນີ້ກໍໄດ້ພຸ້ນນະ. ແມ່ນ. ໂອ້ ພີ່ນ້ອງເອີຍເນາະ. ໂດຍ. ແບບນີ້ນະ ກໍເວລາເຂົາຈະແກ້ງເຈົ້າເນາະ. ໂດຍ. ອັນນີ້ເດ້ ແຕ່ວ່ານ້ອງເຈົ້າບາງທີເພິ່ນຈະແກ້ງເຈົ້າ ລັອກເຈົ້າໄວ້. ເບິ່ງ ສົມມຸດວ່າຂ້ອຍຈະແກ້ງນ້ອງປັອບນີ້ ເອົາ ດັນໄວ້ດູປັອບ ດັນໄວ້ ດັນໄວ້ກ່ອນ. ອ້າວ ເຈົ້າເປີດບາດນີ້ ຮຽບຮ້ອຍເຈົ້າ. ອອກກໍບໍ່ໄດ້ ແບບນີ້ເດ້ພີ່ນ້ອງ ຖ້າອັນໝູ່ຢາກຫຍອກຢາກຫຍັງຫັ້ນນະ ແມ່ນ ເນາະ. ໂດຍ. ອອກບໍ່ໄດ້ ນອນຢູ່ນີ້ເບິດມື້ເບິດຄືນເລີຍ. ບໍ່ໄດ້ກິນເຂົ້າຊ້ຳ. ແມ່ນເລີຍ ຖ້າເປັນຫູກະຕ່າຍກະຄັກອີກແບບໜຶ່ງ. ໂດຍ. ຫູກະຕ່າຍກະຊິປອດໄພຢູ່. ໂດຍ. ພີ່ນ້ອງເອີຍເນາະ ແບບວ່າເຮົາຊິຄ້ອງໄວ້ ແຕ່ບໍ່ມີໃຜອັນນັ້ນດອກ ພີ່ນ້ອງເອີຍເນາະ ເພາະວ່າຄົນໃນເຮືອນຕົວເອງ. ແມ່ນ. ເນາະ ບາງທີເພິ່ນໃຊ້ບໍ່ເປັນກໍມີເດ້ ພີ່ນ້ອງເອີຍເນາະ. ໂດຍ. ແມ່ນບໍ່ປອບ? ແມ່ນ. ເອົາ ຄົນຢູ່ຕາລາງເນາະ. ຮະ? ປ້າ ຈັກແລ້ວເພິ່ນນັ່ງຢູ່ຂ້າງລ່າງບໍ່ຈັກ. ແມ່ນ ບໍ່ຟ້າວປັດກໍໄດ້. ເອີ ຢ່າຖືກຫົວເພິ່ນ ເພິ່ນກຸ້ມໆບໍ່ຈັກ. ແມ່ນ. ເອົາ ຍັງເຫຼືອແຕ່ອີຫຍັງບາດນີ້? ຍັງເຫຼືອແຕ່ໂບກອັນນີ້ບໍ່? ແມ່ນ ໂບກກັບເກັບສີອີກເທື່ອໜຶ່ງ. ເຮືອນນ້ອງປອບ ແລ້ວກໍເກັບສີອັນນີ້. ໂດຍ. ເນາະ ເກັບສີບານ ພີ່ນ້ອງ ເກັບສີບານແລ້ວຮຽບຮ້ອຍ ແລ້ວກໍຄື ສີປະຕູຫັ້ນບໍ່ພໍ. ແລ້ວຂ້ອຍກະບອກທາງບ່າວສຽງໃຫ້ຊື້ມາໃຫ້ແດ່. ເອີ ໂດຍໆ ບ່າວສຽງວ່າແນວໃດຊະ? ບ່າວສຽງຍັງບໍ່ໄດ້ຕອບ ຍັງບໍ່ໄດ້ເປີດແນວ. ໂອ້ ກ່ອນ ເດັກພີ່ນ້ອຍເນາະ ຍາວຄັກປານຫຍັງ. ໂດຍ. ລັອກນີ້ປອດໄພສຸດແລ້ວ. ໂດຍ. ໄປບ້ານດົງຊື້ແຕ່ອັນນັ້ນນະບໍ່? ກັບຊື້ປານຳ ດຽວຊິເຮັດກິນໃຫ້ທາງພໍ່ຊ່າງເພິ່ນກິນ. ເອີ ປາຫຍັງ? ປານິນ. ປານິນເຮັດແບບໃດກິນ? ເຮັດມາລ່າບໍ່? ບໍ່. ຕົ້ມບໍ່? ແມ່ນ. ເອີ ຕົ້ມບໍ່ກໍແຊບຄືກັນ ປານິນເນາະ. ໂດຍ. ຕົ້ມ ແລ້ວກໍຕົ້ມຍຳເນາະ. ບໍ່ຮູ້ ຕົ້ມຍຳໃສ່ ເອົາ ຊື້ໝາກເລັ່ນໃນຮ້ານເຂົາເຈົ້າມາ. ແມ່ນ. ຢ່າງນີ້ ຕົ້ມໝາກເລັ່ນ ເອີຍ ຊື້ໝາກເລັ່ນ ແລ້ວກໍອັນນ່າ ໃບມະກູດ. ໂດຍ. ມີເທົ່ານັ້ນແຫຼະ ອັນຕົ້ມຍຳ ໃສ່ແຕ່ໝາກເລັ່ນ ໝາກເລັ່ນ ແລ້ວກໍຫົວຈິງຂອງຈິງໄຄ. ໂດຍ. ໃສ່ໃບມະກູດ ຮູ້ຈັກຢູ່ບໍ່ໃບມະກູດ? ເຂົ້າໃຈ ແຕ່ວ່າສ່ວນຫຼາຍບໍ່ໄດ້ໃສ່ ວານນີ້ກໍບໍ່ໄດ້ໃສ່ເນາະ. ປູປູເຮັດໂຕະໃຫ້ເຮົາແດ່. ເອີ ເພິ່ນເຮັດໃຫ້ເພິ່ນ ໂຕະນັ່ງຫັ້ນບໍ່? ທາງລຸ່ມນັ້ນ ຢູ່ທາງລຸ່ມຫັ້ນ. ເອີ ອີນີ້ເດ້. ອໍ ເພິ່ນເວົ້າຢູ່ບ້ານນີ້. ເອີ ລາວຊິເຮັດຕຽງນັ່ງໃຫ້ບໍ່? ອໍ ເພິ່ນເວົ້າຢູ່. ເອີ ໂອ້ ຄັກແລ້ວຊະເນາະ. ເຮົາຍັງບໍ່ຮູ້ເດ້. ເອີ ໃນການເນາະ. ໂດຍ. ເອີ ໄປ ລົງໄປຢູ່ລຸ່ມກ່ອນຊະ ພີ່ນ້ອງເອີຍເນາະ. ຢູ່ເທິງຖືວ່າຍັງເຫຼືອແຕ່ເກັບສີເນາະ ເກັບສີເກັບຫຍັງກໍແລ້ວແຫຼະບາດນີ້. ຍັງບໍ່ໄດ້ກິນເຂົ້າບໍ່ ພໍ່ຊ່າງ? ໂດຍ. ກຳລັງເຮັດກິນຢູ່ເດີ. ຍັງບໍ່ທັນກິນເຂົ້າ ລືມແລ້ວ. ເຮັດກິນຢູ່ ເອົາຊື້ປານິນມາໃຫ້ອີກ. ພໍ່ຊ່າງລືມກິນເຂົ້າແລ້ວເຈົ້າ. ມື້ນີ້ເກັບງານພີ່ນ້ອງເອີຍເນາະ ເກັບງານອັນ ຢູ່ເທິງແດ່ ຢູ່ລຸ່ມແດ່ເນາະ. ຄັນຕະໂລມານີ້ຕະໂລທວງແລ້ວ. ເອີ ຕະໂລລາວອັນອົດອັນນັ້ນບໍ່ໄດ້ເດ້. ອົດບໍ່ໄດ້ ນີ້ອົດບໍ່ໄດ້ຄືກັນ ແຕ່ວ່າລືມ. ຄືເຮົານີ້ເບິດມື້ກໍໄດ້ບໍ່ກິນເຮົານະ. ຈະເປີດໜຶ່ງສັບ ທີ່ຢັນຄ່ຳເລີຍ ກິນເທື່ອດຽວເລີຍ. ມີຫຼາຍແນວກິນເນາະ. ບາງທີບໍ່ໄດ້ກິນອັນນັ້ນ ອັນກິນນີ້ເດ້ພໍ່ ແບບວ່າເຮົາໄປແບບນີ້ແລ້ວນີ້ ໄປເລື້ອຍໆ ຖ່າຍຄລິບແລ້ວກໍແລ້ວເລີຍ ບາງທີ. ປະຊັງມັນອັດປະດົງ ເລີຍເນາະ. ແມ່ນ ແກະໄວ້ໄປເລີຍ. ເອົາ ກໍຍັງບໍ່ໄດ້ອັນນັ້ນດອກ ຍັງຫາກະປະມານ 9 ໂມງ 9 ໂມງປາຍນີ້ແຫຼະ. ແຕ່ຕາມຫຼັກກະປະມານ 8 ໂມງພໍດີງາມສ່ຳນັ້ນ ເພາະວ່າກະເພາະຕ້ອງການອາຫານແຫຼະຊ່ວງນັ້ນ 7 ໂມງ 8 ໂມງແບບນີ້ເນາະ ປັອບ. ໂດຍ. ຄືແບບນ້ອງປັອບນີ້ຄືແບບບໍ່ແມ່ນກິນແຕ່ເຊົ້າແລ້ວບໍ່ຈັກ? ຍັງ. ຍັງບໍ່ ເຈົ້າກໍໄດ້? ໂດຍ. ພໍດີແຫຼະ ຕົ້ມປາເນາະ. ໂດຍ. ປາແບບຮ້ອນໆ ພີ່ນ້ອງເອີຍເນາະ. ໂດຍ. ຂ້ອຍກໍເລີ່ມຫິວຄືກັນ ມື້ນີ້ຫິວເຂົ້າແຕ່ເຊົ້າເລີຍ. ວ່າຊິໄປເຮັດກິນຕອນທ່ຽງ ແຕ່ວ່າ ແມ່ນບໍ່? ພໍດີວ່າທາງພໍ່ຊ່າງໃຫ້ໄປຊື້ຟອງນ້ຳບໍ່ ກໍເລີຍຊື້ເລີຍ ເຮັດກິນແຕ່ເຊົ້າ ເພາະວ່າບໍ່ຢາກໄປຫຼາຍເທື່ອນະ. ເອົາມາອັນນີ້ເນາະ ມາຂັດນີ້ເນາະ. ໂດຍ. ເພາະວ່າເວລາເຮົາສາບແລ້ວ ເຮົາກໍເອົາກະດາດ ໄອ້ອັນນັ້ນ ພີ່ນ້ອງເອີຍເນາະ ໄອ້ຟອງນ້ຳເນາະ ລູບໆ ໃຫ້ມັນອັນນັ້ນ. ອໍ ໂດຍ. ສະບາຍແຫຼະບາດນີ້ ພີ່ນ້ອງເອີຍເນາະ ເຮືອນນ້ອງປັອບເພິ່ນ. ທາງພໍ່ຊ່າງເວົ້າວ່າຊິເຮັດອັນ ອັນນັ້ນໃຫ້ປັອບບໍ່ ພໍ່ຊ່າງ? ຊິເຮັດອັນນັ້ນຕຽງໃຫ້ລາວບໍ່? ຈັກບ່າວຫຍັງດອກຫາວ່າ ເສດໄມ້ມີ ກໍພໍມີຢູ່ເດ້ເນາະ ບາດນີ້ ຕາມໃຈຊ່າງແລ້ວ. ໂດຍ ກໍຍັງເຫຼືອບໍ່ຫຼາຍປານໃດ ໄມ້ກໍໄດ້ເນາະ ປັອບເນາະ. ເຮັດໂຕະກິນເຂົ້າເອົາກໍໄດ້ເນາະ. ເຮັດໂຕະກິນເຂົ້າບໍ່? ເອົາແບບກິນເຂົ້າບໍ່? ແລ້ວກໍເຮັດໂຕະນັ່ງພ້ອມ ເພາະວ່າຢ້ານໄມ້ເຮົາບໍ່ພໍບໍ່? ໄມ້ເຈົ້າມີແຕ່ສ່ຳນີ້. ແມ່ນ ອັນນີ້ເຮົາເຮັດໂຕະປະມານສາມອັນ ດຽວເຮັດໂຕະຍາວໆເດ້ ເວລາແຂກຄົນມາບໍ່. ເຮັດແບບໃດ ອັນນີ້ໄມ້ເດ້ ມີແຕ່ສ່ຳນີ້ເນາະ ໄມ້ ເຮັດຍາວສ່ຳນີ້. ໄມ້ທີ່ວ່າ ອັນນ່າ ເຮົາສັ່ງມາໃຫ້ເພິ່ນປະມານ 65 ໂຕ ໄມ້ອັນນີ້ນະ ພີ່ນ້ອງເອີຍເນາະ. ໂດຍ ໄມ້ 5 ຄູນ 10 ນີ້ ແຕ່ວ່າໄມ້ອັນນັ້ນໄດ້ສັ່ງມາເພີ່ມ ໄມ້ອີ່ຫຍັງ ໄມ້ 48 ນະ ແມ່ນບໍ່? 48 ສັ່ງມາເທົ່າໃດ 20 ປາຍໂຕບໍ່? 22 ສັ່ງມາເພີ່ມແລ້ວໄດ໋. ໂດຍ ເຮົາສັ່ງມາໃຫ້ນ້ອງປັອບປະມານ 50 ໂຕ ພີ່ນ້ອງເອີຍເນາະ. ໂອ້ ກະ ໂດຍ ເກືອບພໍເນາະ ໄມ້ ໂດຍ ອັນນັ້ນພີ່ນ້ອງ ໄມ້ 48 ແຕ່ວ່າໄມ້ອັນນີ້ນະ ເຫຼືອກໍບໍ່ຫຼາຍ ເຫຼືອສອງສາມອັນໜຶ່ງພີ່ນ້ອງເອີຍເນາະ. ແມ່ນ ເຫຼືອສອງສາມເສັ້ນ ໜຶ່ງ ສອງ ແລ້ວກໍເທົ່ານັ້ນແຫຼະ. ແລ້ວກໍແປ້ນ 50 ແຜ່ນເນາະ ເຫຼືອສ່ຳນີ້ເນາະ. ເຫຼືອສອງ ເຫຼືອສອງອັນ ເຫຼືອສອງບໍ່? ແມ່ນ ເຫຼືອສອງແຜ່ນເອງພີ່ນ້ອງເອີຍເນາະ. ແລ້ວກໍໄມ້ພາສາລາມີຢູ່ສາມເນາະ ສາມແຜ່ນຄືກັນ. ໂດຍ ໂອ້ ຄັນວ່າມື້ນັ້ນຖ້າມັນບໍ່ຫັກນີ້ກະຊິເຫຼືອຢູ່ປະມານ 13 ແຜ່ນເລີຍໄດ໋ພີ່ນ້ອງເອີຍເນາະ. ໂດຍ ດີແຕ່ໄດ້ຄືນໄປເນາະ ເອົາສົ່ງຄືນໄປ ພີ່ນ້ອງເອີຍ ສົ່ງຄືນເພິ່ນປະມານ 10 ແຜ່ນເນາະ. ມື້ນັ້ນຖ້າເປັນມູນລະຄ່າເງິນກະປະມານ 1 ລ້ານກີບ ພີ່ນ້ອງເອີຍເນາະ. ໂດຍ ເອົາ ເຈົ້າຢືມລົດພໍ່ປູ່ເຈົ້າບໍ່ໄປ? ແມ່ນ ຢືມລົດເຂົາເຈົ້າຕະຫຼອດ. ໂອ້ ລື່ນອີ່ຫຼີ ປັອບ ຂ້ອຍມາຝັ່ງນັ້ນນະ ຝັ່ງນັ້ນ ຂ້ອຍມາທາງນັ້ນນະ ລົດຂ້ອຍຈົນຕີກັບຄືນ ໂຄ້ງກັບຄືນເລີຍ ມັນລື່ນພີ່ນ້ອງເອີຍເນາະ. ແມ່ນ ໂດຍ ແບບວ່າຝົນຕົກ ແບບວ່າມັນເປັນທາງມື່ນນະ ຂຶ້ນມານຳໝ່ອງຫັ້ນ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຂຶ້ນມາທາງນີ້ ທາງນີ້ແຮງລື່ນກວ່າທາງຫັ້ນ. ບໍ່ ລື່ນບໍ່? ຂັບຂະໜາດວ່າຄ່ອຍໆເລີຍໄດ໋ພີ່ນ້ອງເອີຍເນາະ. ຍັງອັນຢາກລົ້ມລົດກໍໄດ້ເນາະ. ແຮງດີລົດແບບອັນດອກຢາງບໍ່ມີນີ້ແຮງຄັກເດ້ພີ່ນ້ອງເອີຍ. ໝ່ອງນີ້ນ້ອງປັອບເພິ່ນບືນມານະ. ໂອ້ ຈັກລື່ນຊ່ຳໃດລະເຈົ້າເນາະ. ໂດຍ ບໍ່ໄດ້ພາລົດອັນພໍ່ປູ່ລົ້ມຕິ? ບໍ່. ທາງນ້າສາວແບບ ໂດຍ ເອົາ ແບບລົດ ເຮົາເຄີຍຂັບໄປແລ້ວແບບເຮົາກະບໍ່ໄດ້ແບບ ບໍ່ໄດ້ຖືຂອງໜັກອີ່ຫຍັງ ເຮົາກໍໄປໄດ້. ຄ່ອຍໄປເນາະ. ແມ່ນ ແຄ່ເຮົາ ແບບວ່າຖ້າເຈົ້າມີເຂົ້າບໍ່ ຫຼືວ່າອີ່ຫຍັງຢູ່ ແກ່ກ້ວຍບໍ່ ກໍແບບຫັ້ນກໍບໍ່ໄດ້ຄືກັນ ເພາະວ່າເຮົາແບບບໍ່ມີລົດ ແລ້ວເຮົາບໍ່ໄດ້ຂັບແບບຕະຫຼອດເດ້ ເຮົາແບບບໍ່ໄດ້ ແບບບໍ່ໄດ້ແບກກ້ວຍບໍ່ ບໍ່ໄດ້ແບກເຂົ້າບໍ່ ຄັນເຮົາແບກດຸແດ່ກະຊິບໍ່ລົ້ມ ຄັນເຮົາແບກດົນໆເທື່ອໜຶ່ງຈັ່ງຊີ້ຫັ້ນ. ຄືຂ້ອຍຄືກັນແຫຼະນີ້ ໃຫ້ຂ້ອຍໄປແກ່ກ້ວຍນີ້ ຂ້ອຍບໍ່ໄດ້ຊິນເດ້ ເພາະມືເຮົາມັນອ່ອນ. ຂະໜາດຂີ່ລົດລ້າໆກໍຍັງຊິລົ້ມແຫຼະພີ່ນ້ອງເອີຍເນາະ. ໂດຍ ຝົນກະຕົກແຕ່ທີ 1 ພຸ້ນ ຈົນຮອດມື້ນີ້ວັນທີເທົ່າໃດແລ້ວພຸ້ນ? 18 ແລ້ວເນາະ. ແມ່ນ ແມ່ນບໍ່? ພຸ້ນແຫຼະ 10 ກວ່າມື້ພຸ້ນແຫຼະ ຈັ່ງຊິຢຸດພີ່ນ້ອງເອີຍເນາະ. ໂດຍ ທີ 8 ແມ່ນທີ 8 ຄືພໍ່ລາວເວົ້າເດ້ພີ່ນ້ອງເອີຍເນາະ. ໂດຍ ປາດໂທ້ ຄືວ່າແຫຼະ ເດືອນຝົນແຫຼະພີ່ນ້ອງເອີຍເນາະ ເດືອນສິງຫາເນາະ. ເດືອນນີ້ກະຝົນດີຂະໜາດເດືອນນີ້ພີ່ນ້ອງເອີຍ. ໂດຍ ເຮືອນນ້ອງປັອບປີ້ນີ້ກະເນາະ ແຖວກ້ອງຕາລ່າງຄືວ່າແຫ້ງໆແດ່ໜ້ອຍໜຶ່ງເນາະ ປັອບເນາະ. ໂດຍ ບໍ່ຄ່ອຍຊຸ່ມປານໃດບາດນີ້ ຄັນວ່ານ້ຳບໍ່ເຂົ້າແລ້ວກະ ມັນກະບໍ່ອັນນັ້ນດອກພີ່ນ້ອງ ເພາະເພິ່ນແປງທາງນ້ຳຫຼາຍເຕີບແລ້ວເດ້ພຸ້ນ. ໂດຍ ຂຸດອອກໄປຫຼາຍເຕີບແລ້ວເນາະ. ມີແຕ່ໃຫ້ນ້ອງປັອບປີ້ເພິ່ນໄປອັນເຮັດຢູ່ເຮັດກິນໃຫ້ທາງພໍ່ຊ່າງເພິ່ນກ່ອນ ແລ້ວກະໃຫ້ເພິ່ນຮັບປະທານອາຫານ. ເປັນຫຍັງ? ເຂົ້າຝຸ່ນ ຂີ້ ຝຸ່ນ. ອໍ ຝຸ່ນເຂົ້າຕາ ຄິດວ່າໄຫ້ເນາະ ບໍ່ແມ່ນເນາະ. ໂດຍ ໂອເຄ ສະໄປປະແລ້ວ ໄປຫາກິນເຂົ້າກ່ອນອ້າຍກໍໄດ້ເນາະ. ໂດຍ ກະຂໍຂອບບຸນຂອບຄຸນທາງ FC ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ. ກະຂໍໃຫ້ອ້າຍເດີນທາງປອດໄພ ຂ້າພະເຈົ້າອວຍພອນ. ເຈົ້າ. ໂດຍ. ນ້ອງກໍຄືກັນເດີ ໂຊກດີມີໄຊເນາະ. ໂດຍ. ຈັກໜ່ອຍກໍຂຶ້ນບ້ານໃໝ່ໃສ່ຫຍ້າເຕັມ ພີ່ນ້ອງ ບໍ່ແມ່ນຫຍ້າຕິເນາະ ສັງກະສີແລ້ວບັດນີ້. ໂດຍ. ຂໍໄມແດ່ນ້ອງປັອບເນາະ ມື້ນີ້ໃສ່ເສື້ອໂຕນີ້ກໍຖືວ່າບໍ່ຮ້ອນເນາະ ເພາະວ່າອາກາດມັນຄ່ອນຂ້າງຊິແບບຝົນຕົກແລ້ວມັນຢາກໜາວໆແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຂັບລົດມາກໍຄືແບບ ໂອ້ ເສື້ອປຽກກໍຄືວ່າໜາວໆເດ້ພີ່ນ້ອງເນາະ. ກັນຝົນເຮົາໄປຊື້ ເນາະ ກັນຝົນກັນຫຍັງ ຂ້ອຍກໍມຸດມັດເວລາໃສ່ເສື້ອກັນຝົນຂ້ອຍນະ. ແບບໂຕຫັ້ນນະ ມັນໜຽວ ອັນນີ້ ຖອດອອກຖອດເຂົ້າແລ້ວຈະເປັນແນວໃດ ພີ່ນ້ອງເອີຍເນາະ. ໄປ ປັອບປີ້ ພໍ້ກັນໃໝ່ ສະບາຍດີເດີ. ໄປ ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ຂອບຄຸນຫຼາຍໆທີ່ມາຮັບຊົມຄລິບນ້ອງປັອບເພິ່ນເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ.